ເກັບໝາກແຕງ. ກິນລະ. ຢ່າລືມກົດໄລ້ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ກາບສະບາຍດີ ແລະກະສະຫວັດດີເບິດສູ່ຄູ່ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງ. ມື້ນີ້ກະພາລູກພາເມຍຫາເຂົ້າໄຮ່ເກົ່າ. ມື້ນີ້ແມ່ນເຮົາຊິມາປູກຕົ້ນຢາສູບເນາະ, ເພາະວ່າເບ້ຍຂອງເຮົາທີ່ກະໄວ້ມື້ນັ້ນນີ້ຍັງຫຼາຍເນາະ, ປູກບໍ່ທັນເບິດເນາະ, ກະເລີຍລົງມາປູກອີກມື້ນີ້ເນາະ. ແລ້ວກະມື້ນີ້ກະມີພໍ່ມານຳ ມາເບິ່ງນ້ອງແພງນ້ອງພອຍຢູ່ຖຽງໄຮ່ເນາະ. ແລ້ວກະເຮົາກະໄດ້ຖືເຂົ້ານ້ຳມານຳ ແລ້ວກະມາເຮັດກິນເຮັດຢາກຕາມເດີມຕາມເຄີຍເນາະ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງຕິດຕາມຊົມກັບພວກເຮົາໄດ້ຍາວໆເລີຍ. ຕອນນີ້ເຮົາກະເລີ່ມອອກນີ້ ເມຍອອກກ່ອນແຫຼະ ໄປຫຼົກກະເບ້ຍຫຼົກກ້າຢູ່ຫັ້ນ ເບ້ຍຢາສູບເນາະ. ສ່ວນນ້ອງແພງນ້ອງພອຍກະຢູ່ຖຽງນີ້ແຫຼະ ເພາະວ່າພໍ່ມາເບິ່ງນຳ. ຕອນນີ້ກະເລີ່ມຫຼົກລະ ເບ້ຍຢາສູບເນາະ. ບັດນີ້ເຮົາກະຈະເລີ່ມປູກເລີຍ. ຕອນນີ້ເຮົາກະຊິພັກທ່ຽງພີ່ນ້ອງເນາະ, ສ່ວນເມຍນີ້ຍັງປູກເນາະ, ແລ້ວຂ້ອຍຊິພັກທ່ຽງຫາເກັບພືດຜັກ ມາເຮັດອາຫານການກິນນີ້ແຫຼະ, ເມຍປູກຕໍ່ອີກເນາະ. ນ້ອງພອຍເອົາສາລີ ຫັກເລີຍ ຫັກເລີຍ. ຫັກເອົາເລີຍ. ຫັກເລີຍ. ເອົາ ນ້ອງພອຍເກັບໝາກແຕງ ນີ້ໆໆ ນີ້ໆ ເກັບໝາກແຕງ. ເກັບ ເກັບ ເກັບເປັນບໍ່? ເປັນບໍ່ເກັບຫັ້ນ? ເປັນ. ເອົາໄປດອງດອກ ມານີ້ ບໍ່ເປັນ. ເອົາ ເອົາໄວ້ໃສ່ຖ້ວຍຫັ້ນ. ເກັບຜັກກາດນອກພີ່ນ້ອງ ຜັກນອກ. ຜັກກາດຫໍອັນນີ້. ຕອນນີ້ກະລຽບຮ້ອຍ ພານ້ອງພອຍຫາເກັບພືດຜັກ ເກັບສາລີ ແຕ່ເອົາໄປລ້າງ ແລ້ວກະມາເຮັດອາຫານການກິນ. ເອົາເກັບ ເກັບ ເກັບ ໃຫ້ມັນໄຫຼລົງນ້ອງພອຍ. ນີ້ແຫຼະ ສາລີທີ່ເຮົາກັບນ້ອງພອຍມາເກັບເມື່ອກີ້ແຫຼະ. ນ້ອງແພງນີ້ກິນໝາກແຕງ. ພານ້ອງພອຍໄປລ້າງໝໍ້ ລ້າງຖ້ວຍບ່ວງ ໄປ. ຕອນນີ້ກະລຽບຮ້ອຍ ພານ້ອງພອຍໄປລ້າງພືດຜັກ ລ້າງຖ້ວຍບ່ວງ. ບັດນີ້ເຮົາຊິເລີ່ມເຮັດອາຫານການກິນເລີຍພີ່ນ້ອງເນາະ. ເດັກ ເດັກ ຕຳໝາກຫຸ່ງພີ່ນ້ອງເນາະ ນີ້ໆ ປາດໝາກຫຸ່ງເຄິ່ງໜຶ່ງຈາກບ້ານ ເອົາມາເປັນໜ່ວຍກະໜັກອີກ ປາດເອົານີ້. ແຕ່ວ່ານີ້ກະຕຳບໍ່ເບິດດອກ ມັນຫຼາຍ. ແລ້ວກະຊິທອດໄຂ່ ຈີ່ໜັງ. ຕອນນີ້ກະລຽບຮ້ອຍພີ່ນ້ອງເນາະ ໄປປອກເປືອກໝາກຫຸ່ງ ແລ້ວກະຊິເອົາໄຂ່ສາມໜ່ວຍນີ້ມາທອດຈັກໜ້ອຍເນາະ. ແລ້ວກະມີໜັງ ໃນກະພານີ້ຈັກໜ້ອຍ ໜັງຄວາຍເອົາມາປີ້ງເນາະ. ຂູດໝາກຫຸ່ງກ່ອນພີ່ນ້ອງເນາະ. ຊອຍກະທຽມ ເຮົາຊິປຸງໃສ່ທອດໄຂ່. ຊອຍພິກ. ຊອຍຫອມບົ່ວ. ບັດນີ້ເຮົາຈະເຄາະໄຂ່ເລີຍພີ່ນ້ອງເນາະ. ອັນນີ້ເຮົາຕຽມເຄື່ອງປຸງ ເຄື່ອງອັນນັ້ນກໍຮຽບຮ້ອຍເນາະ. ບັດນີ້ເຮົາຊິປຸງເລີຍພີ່ນ້ອງເນາະ ໃສ່ເຄື່ອງຫອມທີ່ເຮົາຕຽມໄວ້ ພິກ ກະທຽມ ຫອມບົ່ວ ໃສ່ເກືອ ໃສ່ຜົງນົວ ໂອ້ຍ ພີ່ນ້ອງເອີຍ ວ່າຊິທອດໄຂ່ ແຕ່ວ່ານ້ຳມັນເບິດແລ້ວໃນນີ້ນະ ລືມເອົາມາຈາກບ້ານ ນ້ຳມັນພືດເນາະ. ຊິເຮັດແນວໃດລະບາດນີ້ ເພາະວ່າເຮົາກະລືມພີ່ນ້ອງເນາະ ຄິດວ່າຍັງໃນຖຽງໄຮ່ນີ້ ບັດມານີ້ນ້ຳມັນພືດເບິດ ບໍ່ຈັກຊິທອດລະບາດນີ້. ແຕ່ເຮົາຊິໝົກເອົາເນາະພີ່ນ້ອງເນາະ ເພາະວ່າເຮົາລືມຖືນ້ຳມັນພີ່ນ້ອງເນາະ ນ້ຳມັນພືດເນາະ ເຮົາຊິໝົກເອົາເລີຍ. ເຜົາໃບຕອງກ່ອນເນາະພີ່ນ້ອງເນາະ. ໂອ້ ນຶກວ່າຊິໄດ້ທອດໄຂ່ລະບາດນີ້. ເຮົາເຜົາໃບຕອງກ່ອນໃຫ້ມັນຊິອ່ອນໆເນາະ. ເທໄຂ່ເລີຍບາດນີ້. ລອງໝົກໃສ່ໃບຕອງພີ່ນ້ອງເນາະ. ເຮັດສູດແບບນີ້ເອົາພີ່ນ້ອງ ຕ້ອງຄ່ອຍໆເຮັດພີ່ນ້ອງ ໄດ໋ມັນຊິເຫ່ຍ. ແລ້ວກະໂຮມເຂົ້າກັນ ຄ່ອຍໆເຮັດພີ່ນ້ອງເນາະ. ແລ້ວກະຈຶ່ງມາມັດ. ໜ້າຈະບໍ່ຮົ່ວແລ້ວແບບນີ້ເນາະພີ່ນ້ອງເນາະ. ດຽວເຮົາຈະຕັດອອກໃບຕອງເນາະ. ມັດຮຽບຮ້ອຍ. ນີ້ເຮົາກະຊິຄ້າງໝໍ້ນ້ຳເລີຍເນາະ ໝໍ້ນ້ຳເນາະ. ແລ້ວກະຈຶ່ງເອົາອັນນີ້ມາໃສ່ ຈັກໜ້ອຍບັດນ້ຳເດືອດເນາະ. ນ້ຳທີ່ເຮົາຕົ້ມກະຟົດຮຽບຮ້ອຍພີ່ນ້ອງ. ບາດນີ້ເຮົາຈະເອົາໝົກໄຂ່ໄກ່ຂອງເຮົານີ້ໃສ່ເລີຍພີ່ນ້ອງ. ບໍ່ໃຫ້ມັນຄວ່ຳແບບນີ້ແຫຼະໄວ້. ຖ້າມັນຄວ່ຳລົງມັນຊິເຫ່ຍເນາະ. ໃສ່ຜົງນົວ. ອັນນີ້ແມ່ນໝາກພິກກະທຽມທີ່ເຮົາຈະຕຳມາປຸງເນາະ. ໃສ່ເກືອ ປະມານນີ້ແຫຼະເກືອ ເພາະຊິໃສ່ກະປິອີກເນາະ ແລ້ວກະມີປາແດກອີກຈັກໜ້ອຍເນາະ. ບາດນີ້ເຮົາຈະຕຳເລີຍ. ບາດນີ້ເຮົາຈະ ໃສ່ເລີຍ ໝາກຫຸ່ງຂອງເຮົາ. ບາດນີ້ເຮົາຈະໃສ່ປາແດກເລີຍພີ່ນ້ອງເນາະ. ອັນນີ້ເປັນປາແດກ ກະເຮົາເຮັດເອງນີ້ ປາແດກຕອນ ແຕ່ວ່າເອົາແຕ່ນ້ຳມັນ. ເຮັດກິນນຳ. ພໍແລ້ວ ເພາະວ່າເກືອເຮົາກະໃສ່ ກະປິເຮົາກະໃສ່ ເຮັດກິນນຳ ຢ້ານຊິເຄັມກ່ອນພີ່ນ້ອງ. ຊິເຄັມກ່ອນ ຊອຍມະເຂືອເທດ ຫຼືວ່າໝາກເລັ່ນ. ອ້າວ ລຽບຮ້ອຍພີ່ນ້ອງ ຕຳໝາກຫຸ່ງຂອງເຮົາ. ຕຳໝາກເລັ່ນ ຕອນນີ້ກະໜ້າຈະສຸກແລ້ວ ໝົກໄຂ່ ເຮົາຈະເຜົາໜັງນະພີ່ນ້ອງ ຈີ່ໜັງ. ອັນນີ້ເຮົາຈະປົງເລີຍ ໝົກໄຂ່ຂອງເຮົາ. ບາດນີ້ເຮົາຈະແກະເບິ່ງເລີຍໄຂ່ຂອງເຮົາ ໄຂ່ໝົກພີ່ນ້ອງ. ປ້າ ພີ່ນ້ອງເອີຍ ໄຂ່ໝົກ ໄຂ່ ພີ່ນ້ອງເບິ່ງ ໄຂ່ໝົກ ໄຂ່ໝົກ. ໄຂ່ໝົກພີ່ນ້ອງ. ເຈ້ຍສາລີອີກ. ອັນນີ້ເຮົາຈະເອົາອອກເລີຍເນາະ ນີ້ ຈີ່ໜັງພີ່ນ້ອງເນາະ. ເຮົາຕ້ອງຖົມໃສ່ຂີ້ເຖົ້າ. ລຽບຮ້ອຍພີ່ນ້ອງ. ຕອນນີ້ກະສຸກລຽບຮ້ອຍ ເຜົາສາລີຂອງເຮົາ ເຮົາຈະປອກເລີຍ. ເຜົາສາລີພີ່ນ້ອງເນາະ. ໂອ້ ຮ້ອນຂະໜາດ. ຕອນນີ້ກະລຽບຮ້ອຍ ເຮົາແຕ່ງເຂົ້າຂອງເຮົາ ຕຳໝາກຫຸ່ງ ຕຳໝາກຫຸ່ງ ແລ້ວກະໝົກໄຂ່ພີ່ນ້ອງ ໄຂ່ ແລ້ວກະຜັກ ຜັກທີ່ຈະແກມມີຜັກນອກ ຜັກກາດເນາະ ຜັກກາດ ແລ້ວກະມີໜັງພີ່ນ້ອງ ໜັງຄວາຍ ໜັງຄວາຍ ເຂົ້າສາລີ ສາລີ ສຳລັບອາຫານທ່ຽງຂອງເຮົາກະເບິດສ່ຳນີ້ແຫຼະພີ່ນ້ອງ ກິນລະ ກິນລະກາຍ. ຕອນນີ້ກະລຽບຮ້ອຍ ເຮົາແຕ່ງພາເຂົ້າຂອງເຮົາ ມີແຕ່ເຮົາຈະລົງມືກິນເຂົ້າທ່ຽງເລີຍ. ເອົາ ມາໆ ທຸກຄົນ ມາກິນເຂົ້າທ່ຽງນຳກັນ. ເອົາ ນ້ອງພອຍເອີ້ນລຸງປ້າມາກິນເຂົ້າ. ເອົາ ມາ ມາ ມາກິນເຂົ້າທ່ຽງນຳກັນ. ເອີ ກິນ. ຕັກແຍ່ໃໝ່ ໃສ່ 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 ແຍ່ຈ້າ. ນົກກຳລັງເຈົ້າຢູ່ເວົ້າ ຈ້ານີ້ ກັດ ນ້ອງພອຍນີ້ມັກກິນສາລີ ກິນ. ກັກມີແບບມີເຕົ້າ ເຕົ້າຊ້ຳກັກນະ ແຕ່ຕອນອາທິດ. ແຕ່ກູຊູແຈງ.